ໂອ້ຍ ຟ້າເອີຍ ຟ້າຮ້ອງຄວາມ ຄວາມຫົວໜ້າອ້າຍຄິດຫຳນໍລະນາງ. ໂອ້ຍ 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 ລະຟ້າເອີຍ ຟ້າຮ້ອງໂຍນ ຢືນງອຍໂພນກັງກົບສອງນໍລະນາງ. ຫວັງມາຂໍຮັບໃຊ້ສັດທາເຈົ້າຄູ່ສູ່ຄົນ ດ້ານນີ້ພວມເລີ່ມຕົ້ນ ເລີ່ມຕົ້ນເປັນນ້ອງໃໝ່ໃນວົງການ. ສະຫວັດດີທຸກໆຄົນ ມື້ນີ້ເຮົາຢູ່ທີ່ ງານນະມັດສະການພະທາດອີງຮັງ. ມື້ນີ້ຂ້ອຍຊິໃຫ້ອາຈານຈຳປາ ເສງອຸໄທ ເປັນໄກ ແລະກະເປັນພິທີກອນ ຂ້ອຍຊິເປັນຕາກ້ອງມື້ນີ້. ແມ່ນ ເຮົາຊິໄປໃສມາໃສຕອນນີ້? ຕອນນີ້ຄືເຮົາຊິມາວົງໝໍລຳເລີງ ແຕ່ວ່າເຮົາຊິເວົ້າລາຍລະອຽດເລື່ອງການງານບຸນນະມັດສະການພະທາດອີງຮັງປີນີ້ເນາະ ເຊິ່ງຊິເປີດງານຕັ້ງແຕ່ມື້ວັນທີ 30 ຈົນໄປຮອດວັນທີ 5 ເດືອນທັນວາ ຈັດໜັກຈັດເຕັມ ແລະ ໃນຄ່ຳຄືນຂອງວັນທີ 30 ມື້ນີ້ມີຄະນະໝໍລຳເລີງຄະນະໃຫຍ່ຂອງພາກໃຕ້ ນັ້ນກໍຄືຄະນະລາຊະວົງບັນເທີງສິນເນາະ ແຕ່ເຮົາຊິມາບຸກຫຼັງຮ້ານລາຊະວົງບັນເທີງສິນ ໄປ. ເພິ່ນລຳທຳນອງອີ່ຫຍັງອັນນີ້ນະ? ໂອ້ຍ ສ່ວນຫຼາຍບ້ານເຮົານີ້ ແຖວນີ້ເຂົານິຍົມລຳທຳນອງອຸບົນ. ທຳນອງອຸບົນແມ່ນບໍ່? ອັນນີ້ກໍເປັນເທື່ອແລກຂອງສາວຜູ້ໄທຄືກັນ ບໍ່ແມ່ນເທື່ອແລກທີ່ເບິ່ງລຳເລີງເດ້ ເທື່ອແລກທີ່ມາເບິ່ງໝໍລຳຢູ່ໂຕກະໂຕສະຫວັນນະເຂດ ເພາະວ່າປົກກະຕິຄືໄດ້ເຫາະເຫີນເດີນອາກາດໄກປານໃດກໍໄດ້ໄປ. ແມ່ນ ລອບກ່ອນໄປໃຫຍ່ກໍແຖວໆທາງມ່ວງໄຂ່ ແຖວໆເມືອງອັນນັ້ນນະ ບ້ານຄັນທາຈານ ເມືອງໄຊພູທອງ ພຸ້ນນະ. ນີ້ລອບນີ້ນະທຸກຄົນ ຢູ່ໃກ້ ຢູ່ໃກ້ເຮົາຄັກແລ້ວນະ ຢູ່ກະໂຕພະທາດອີງຮັງເລີຍ ເພາະສະນັ້ນຜູ້ໃດໄປຜູ້ໃດມາຕ້ອງມາເບິ່ງລຳເລີງ ລາຊະວົງບັນເທີງສິນ ມື້ແລງ. ດຽວກັບກ້ອງໃຫ້ເບິ່ງກ່ອນເດີ. ຫວັດດີຈ້າ ຫວັດດີຈ້າ ສະບາຍດີ ສະບາຍດີ. ອັນນັ້ນໝໍນະ ມັນມາແລ້ວ. ໃຜ? ໝໍເຕົ່າມັນມາແລ້ວ. ໝໍເຕົ່າບໍ່ໄດ້ຢູ່ນີ້ນະ. ມັນຢູ່ຊິເລີ? ຢູ່ຄະນະອື່ນ. ໂອ້ ເອົາ ວົງເພິ່ນເລີນີ້ນະ? ອັນນີ້ວົງຢູ່ເມືອງໂຂງ. ຢູ່ເມືອງໂຂງ. ເອົາ ມີແມ່ນລາຊະວົງບໍ່? ອັນນີ້ແຫຼະລາຊະວົງ. ເອົາ ບັກເຕົ່າເຮັດຈໍນະ ມັນກໍຢູ່ນີ້ແຫຼະ. ໂອ້ ເຕົ່າ ເຕົ່າ ໂອ້ ໝໍເຕົ່າ. ໂອ້ຍ ພຸ້ນ ໂອ້ ສະບາຍດີ. ເທີໜ້າກໍເອີ້ນເອົາໃນແມ່ລະເນາະ ມັນບໍ່ໄດ້ເຫັນເດ້ດຽວນີ້ນັ້ນ ຜູ້ໜຶ່ງກໍຢູ່ສູງກວ່າບາດເນາະ. ອັນອາຈານກຸເພິ່ນມາແລ້ວບໍ່? ມາແລ້ວ. ເພິ່ນຢູ່ຊິເລີ? ເພິ່ນຢູ່ທາງໜ້າບໍ່? ຢູ່ບ່ອນເຂົາປັບເຄື່ອງພຸ້ນ. ອັນນີ້ມຸກ ຂ້ອຍວ່າຊິມາສະໝັກເປັນນາງເອກແມ່ນຕາ. ໄດ້ ໄດ້ ໄດ້. ອັນມີຈັກຄົນ ມີຈັກຄົນເກາະຄະນະເຮົານີ້ ນັກສະແດງທັງໝົດນີ້ນະ? ນັກສະແດງມີເທົ່າໃດບຸ ໂອ້ຍ 30 ກວ່າຄົນ. 30 ກວ່າຄົນແມ່ນບໍ່ຈ້າ? ລຳເລື່ອງຫຍັງຮູ້ຈັກບໍ່? ອັນນີ້ໄມໃຫ້ລາວແດ່. ມີຢູ່ ລຳເລື່ອງມື້ແລງບໍ່? ຈ້າ. ມັນມີຫຼາຍເລື່ອງ. ດຽວເຮົາເຈົ້າພາໄປແນະນຳໄດ້ບໍ່ ວ່າຜູ້ເລີເປັນໂຕຜະເລີ ຜູ້ເລີເປັນໂຕຜະເລີນະ ໄດ້ບໍ່? ເອົາ ເອົາ ເອົາ. ໂອເຄ ອ່ະ ໄປ ມາແນະນຳເລີຍ ມາພີ້ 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 ມາພີ້. ດີຈ້າ ຫວັດດີຈ້າ. ໂຕໄປແນະນຳຜູ້ໃດເປັນໂຕ. ໜູຊິມາສະໝັກເປັນນາງເອກແໝ. ອາຈານຈຳປາ ຢືນຢູ່ຫັ້ນເດີ ອາຈານຈຳປາ. ອັນນີ້ເປັນໂຕລະຄອນໃດຈ້ານີ້? ຕົວນີ້ບໍ່? ຈ້າ. ເປັນຕົວພໍ່ ມັນກໍຫຼາຍຕົວເປັນເນາະ. ຫຼາຍຕົວເປັນ. ພະເອກກໍເປັນເນາະ. ໃຜເປັນຕົວໃດກໍໄດ້. ໂອ້ ເກັ່ງເນາະ. ອັນນີ້ເດ? ເປັນຕົວແມ່. ເປັນຕົວແມ່ພະຍາຊີ້ບໍ່? ແມ່ນ. ໂອ້ ສ່ວນມາກເຮົາລຳທຳນອງອຸບົນແມ່ນບໍ່ຈ້າ? ແມ່ນ. ໂອ້ ຕົວແມ່ກໍເປັນຕົວແມ່ກົງ. ຕົວແມ່ຕົວກົງ. ນັ້ນສະແດງວ່າຄົນລຳຕົວກົງນີ້ຄືຄົນເກັ່ງເດ້ຈ້າ ແບບຕ້ອງເກັ່ງອີ່ຫຼີ ຕົວຊິຕີບົດແຕະ ນາງເອກເພິ່ນມີແຕ່ໄຫ້ແມ່ນບໍ່? ອັນນີ້ຄືເຈົ້າມາແຕ່ໃສຈ້າ ອັນນີ້ນະ? ມາແຕ່ເມືອງໂຂງ. ເມືອງໂຂງ. ອັນໂທດເດີຈ້າ ຖືໄມໃຫ້ໜູນຳແດ່ຈ້າ. ມາແຕ່ເມືອງໂຂງ. ອັນແນະນຳໂຕແດ່ວ່າເປັນຜູ້ໃດ ຊື່ອີ່ຫຍັງຈັ່ງໃດແມ່ນຈ້າ? ຊື່ໝໍລຳວ່າຕິ? ຈ້າ. ອັນນີ້ກໍຊື່ບ່າວເດັ່ນໄຊ. ເດັ່ນໄຊ. ແມ່ນ. ບໍ່ແມ່ນວົງສາມາດແມ່ນບໍ່? ບໍ່ ເດັ່ນໄຊ ເດັ່ນໄຊ ແສງຄຳ. ເດັ່ນໄຊ ແສງຄຳ. ແມ່ນ. ມາແຕ່ເມືອງໂຂງ. ແມ່ນ. ເມືອງໂຂງ. ເມືອງໂຂງ ສຳນັກງານຕັ້ງຢູ່ບ້ານຈານ. ບ້ານຈານ. ບ້ານຈານ ສວນນ້ຳບ້ານຈານເດ້. ອໍ ນີ້ບໍ່ໄດ້ຮູ້ເດ້ ຮູ້ແຕ່ເມືອງໂຂງ. ໄປງານຫຼາຍບໍ່ຈ້າ? ກໍພໍໄດ້ໄປຢູ່ຊ່ວງນີ້. ອັນນີ້ເຂົາເຈົ້າຮັບກັນຫຼາຍຈັ່ງໃດ? ກໍແລ້ວແຕ່ໃກ້ໆ. ສົມມຸດວ່າຈາກເມືອງໂຂງມາໂຕສະຫວັນ ມານີ້ກໍປະມານ 40 ຫຼືວ່າ 50 40,000 50,000 40-50 ລ້ານ 40-50 ລ້ານ ມັນເປັນຈັກບາດວະ? ດຽວຊິໄປຄຳນວນໃຫ້ເບິ່ງເນາະ 40-50 ລ້ານ. ຄັນຢູ່ເຂດປາກເຊກໍປະມານ 35 ລ້ານ. 35 ລ້ານ. ແມ່ນ. ໄປຫານເອົາເດີໝູ່ເຈົ້າ ຂ້ອຍກໍຄິດບໍ່ທັນ. ຕົວນີ້ໄປຄຳນວນເອົາໃໝ່. ອັນນີ້ຄືເຮົາມີທີມງານປະຈຳເຮົາແມ່ນບໍ່? ແມ່ນ ປະຈຳ. ເພາະບາງເທື່ອໜູໄປນະ ເພິ່ນຊິເປັນແບບວ່າ ເຂົາເອີ້ນວ່າຈັ່ງໃດ ເໝືອນມາປະກອບກັນ ໂອ້ ແມ່ນບໍ່? ເຊີດຈາກວົງນັ້ນວົງນີ້ມາໃສ່ກັນ. ແມ່ນໆ. ອໍ ອັນນີ້ບໍ່ ອັນນີ້ບໍ່ ອັນນີ້ເປັນວົງປະຈຳ ປະຈຳເລີຍ. ອໍ ອັນນີ້ຕັ້ງມາແຕ່ດົນປານໃດຈະນີ້? ຫາກໍຕັ້ງປີນີ້. ຕັ້ງປີນີ້. ແມ່ນ. ອໍ ແຕ່ເກົ່າເປັນແຕ່ວົງດົນຕີແບບນັ້ນບໍ່? ແມ່ນ. ດຽວນີ້ເພິ່ນກໍແຍກມາເປັນລຳເລື່ອງ ແລ້ວກໍວົງດົນຕີນຳ. ອັນນີ້ເຈົ້າລຳມາຈັກປີລະ? ສຳລັບ ໂອ້ ກໍ 10 ປາຍປີແລ້ວເດ້ 17-18 ປີແລ້ວ. ເອົາແຊມເປິນຈັກໜ່ອຍໄດ້ບໍ່? ຮະ? ຮ້ອງໃຫ້ຟັງຈັກໜ່ອຍໄດ້ຈ້ະ. ຈັກໜ້ອຍກໍໄດ້. ຂຶ້ນຈັກໜ້ອຍໜຶ່ງຫວາ? ເອົາຈັກໜ້ອຍໜຶ່ງນະ ບໍ່ເອົາຫຼາຍດອກ ຢ້ານຕິດລິຂະສິດ. ໂອ້ຍ ມັນກໍສຽງບໍ່ດີປານໃດ. ເວີຍ. ໂອ້ຍ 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 ລະຟ້າເອີຍ ຟ້າຮ້ອງໂຍນ ຢືນງອຍໂພນກັງກົບສອງນໍລະນາງ. ມາບັດນີ້ບຸນບໍ່ມີ ຊິບໍ່ເຫັນຄັນໜ້ານ້ອງ ເອົາສຽງຮ້ອງ ແມ່ນສົ່ງມາ ເອົາສຽງຮ້ອງ ແມ່ນສົ່ງມາເນີນາງ ໂອ້ຍ ໂອ້ຍນໍ ໂອ້ຍນາ ໂອ້ ໂອ້ຍລະນາ ກະຊິປະມານນີ້. ຂ້ອຍຊິຟ້າວເມືອອາບນ້ຳໃໝ່ເດີ. ມື້ແລງມີຟ້າ ມື້ແລງ. ເລີ່ມຈັກໂມງ? ປະມານ 8 ໂມງ. ເອົາ ໜູມັກລົງໃດ໋ ບັດແຕ່ງໂຕຂຶ້ນແລ້ວກໍບໍ່ໄດ້ຈື່ໃດ໋. 8 ໂມງເຮົາຊິເລີ່ມເປີດວົງ. ເປີດວົງເລີຍ. ແມ່ນ. ອັນນີ້ຫຼິ້ນຮອດຈັກໂມງຈ້ະ? ກະແຈ້ງພຸ້ນແຫຼະ. ໂອ້ ແຈ້ງເລີຍ. 5 ໂມງເຊົ້າເລີຍ. ໂອ້ ປາດ ຂ້ອຍຊິຮອດບໍ່ລະ? ໂອ້ຍ ໂອເຄຈ້ະ ຂອບຄຸນຫຼາຍໆ ດຽວເມືອກຳລັງໃຈເນາະ. ເອົາ ຢ້ຳຊື່ອີກເທື່ອໜຶ່ງແດ່. ບ່າວເດັ່ນໄຊ ແສງຄຳ. ບ່າວເດັ່ນໄຊ ແສງຄຳເນາະ. ແມ່ນ. ແຕ່ວ່າຊິລຳເລື່ອງຫຍັງຍັງບໍ່ຮູ້ແມ່ນບໍ່? ບໍ່ທັນຮູ້. ໂອ້ ຖ້າລຸ້ນມື້ແລງເນາະ. ແມ່ນ. ໂອເຄ ດຽວມາເກັບພາບບັນຍາກາດ. ຂອບຄຸນຫຼາຍໆຈ້ະ. ຊື່ເພັດສະໄໝ. ເພັດສະໄໝ. ແມ່ນ. ນາມສະກຸນເດ? ວິໄລຫັກ. ວິໄລຫັນ. ມາຈາກໃສ? ມາຈາກເມືອງສຸຂຸມາ. ສຸຂຸມາ ພຸ້ນ. ແມ່ນລະຈ້ະ ແມ່ນ. ຮູ້ຈັກໄດ໋. ໂອ້ ເຈົ້າກໍມາແຕ່ພຸ້ນບໍ່? ມາແຕ່ສຸຂຸມາຄືກັນ. ໂອ້ ອັນນີ້ເປັນນາງເອກ ລຳມາຕັ້ງແຕ່ດົນແລ້ວບໍ່? ຫາກະເລີ່ມປີນີ້ ແຕ່ລະປີມີແຕ່ຮ້ອງເພງນຳກົ້ນເຂົາ ແລ້ວກະລົງສ່ຳນີ້. ເພີ້ ບັດເຈົ້າກໍໄປຝຶກນຳເພິ່ນບໍ່? ໂດຍ ຫາກະຝຶກນຳເຂົາປີນີ້. ກະຊິລຳທຳນອງອຸບົນນີ້ລະເນາະ. ໂດຍ. ວ່າເຈົ້າລຳທຳນອງອື່ນໄດ້ຢູ່? ບໍ່ຄ່ອຍໄດ້ລຳທຳນອງອື່ນ ມີແຕ່ລຳທຳນອງອຸບົນ. ເຮົາຝຶກອັນນີ້ເລີຍ. ໂດຍ. ເຈົ້າລຳໃຫ້ຂ້ອຍຟັງຈັກໜ່ອຍແດ່. ຄືເປັນສີສັນໆເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ຕື່ນເຕັ້ນເນາະ. ມັນຕື່ນເຕັ້ນນະ. ຂ້ອຍກໍຕື່ນເຕັ້ນຄືກັນຕອນນີ້ ຂ້ອຍເຫື່ອແຕກແລ້ວຕອນນີ້ນະ. ມ່ວນບໍ່ມ່ວນກໍຟັງນຳກັນເດີ. ລະມາບັດນີ້ລະພໍ່ແມ່ເອີຍ ລະພໍແຕ່ເປີດມ່ານຟ້າ ມ່ານຟ້າຊິຕັ້ງທ່າບໍ່ມີຖອຍ ຂໍນຳຮອຍຄູອາຈານ ຜູ້ເພິ່ນຂຽນໂອ້ຍຮຽນຮູ້ເອີຍ ລະຕັດສິນໃຈມາສູ່ໃນວົງການເອີຍ ໄດ້ຂຶ້ນໃໝ່ ລະໂອ້ຍເດນໍ ຫວັງມາຂໍຮັບໃຊ້ສັດທາເຈົ້າຄູ່ສູ່ຄົນ ລະນີ້ພວມເລີ່ມຕົ້ນ ເລີ່ມຕົ້ນເປັນນ້ອງໃໝ່ໃນວົງການ ລະມາຂໍເປັນຄົນປາຍ ໃຫ້ອີດູກູນາບາງເອີຍ ລະມາຂໍເຕີມເສີມສ້າງ ຢ່າວາງປະເອີຍ ໄລ່ຖິ້ມປ່ອຍ ຫຼານນີ້ຄົນຜູ້ນ້ອຍບໍ່ທັນໄດ້ແມ່ນແກ່ນແຂງ ລະໃຫ້ຊ່ອຍເຊຍຈົນຮອດແຈ້ງ ຮອດແຈ້ງ ຟັງໄປເບິ່ງເທື່ອມັນດີ ບາງທີສົມມະໂນໝາຍ ຊິບໍ່ລືມພະຄຸນເຈົ້າເອີຍ. ລາຫຼານຂໍເອົາ 10 ນິ້ວ ສຸດີກອນເອີຍ ບາດຊິກ່າວເດນໍ ລະຜູ້ຟັງເອີຍ ຂໍແຟນໆຢູ່ໜ້າຮ້ານ ມາເຊຍໄວ້ ຢ່າປ່ອຍວາງ ໂອ້ຍເດລະນໍ ໂອ້ຍນໍ ໂອ້ຍນາ ໂອ້ຍລະນາ. ຂ້ອຍຜູ້ນັ່ງຟັງ ຂ້ອຍຄືຫາຍໃຈບໍ່ຮອດທ້ອງ. ໂອ້ຍ ລຳບໍ່ໄດ້ນຳເພິ່ນດອກອັນນີ້ນະ. ອັນບໍ່ເອົາຈັກໜ້ອຍບໍ? ຂ້ອຍເຂົ້າມາແຕ່ແລກ ກະຖາມເພິ່ນເດ້ ຖາມເວົ້າຈົນຂ້ອຍຊິເມີ. ເວົ້າກັນໄປເວົ້າກັນມາ ຂ້ອຍເຄີຍໄປເບິ່ງແລ້ວ ຊື່ວ່າຍາຍສວຍບໍ? ໂດຍ ຍາຍສວຍ. ອັນນີ້ຄືຂ້ອຍເຄີຍໄປເບິ່ງຢູ່ບ້ານ ຈື່ບ້ານບໍ່ໄດ້ ຢູ່ເມືອງໄຊພູທອງ. ເມືອງໄຊພູທອງ ໄຊພູທອງ. ຂ້ອຍບຸກປ່າຝ່າດົງໄປ ແລ້ວຢູ່ໃນກ້ອງນະ ຢູ່ໃນຕອນເຈົ້າສະແດງນະ ເຈົ້າໂຕບັກໃຫຍ່ເນາະ. ໂດຍ ເສື້ອຊົງສູງແມ່ນບໍ່? ໃສ່ເກີບຊົງສູງ ແລ້ວກະເສື້ອນົມໃຫຍ່ໆ. ຂ້ອຍຍັງມີຄລິບເຈົ້າຢູ່. ວ່າ ເອົາ ເພື່ອເຈົ້າແນະນຳໂຕເດີ. ໂດຍ ວ່າ ຊື່ວ່າອີ່ຫຍັງ ມາແຕ່ໃສ ໄປຈັ່ງໃດ? ອໍ ສະບາຍດີ. ຂ້ານ້ອຍເອງກໍຄືເຈ້ສວຍ. ເຈ້ສວຍ ເຈ້ ສວຍ. ໂດຍ ຢູ່ໃນວົງນີ້ນະ ເປັນຕະຫຼົກໃນວົງນີ້. ມາຈາກເມືອງຫຍັງ? ມາຈາກເມືອງສຸຂຸມາ. ສຸຂຸມາ. ໂດຍ ໂອ້ ບ້ານເມືອງດຽວກັນກັບຈານວຽງໄຊ. ໂອ້ ໂດຍ ເຈົ້າຈື່ບົດລຳບົດເລ່ນເຈົ້າໄດ້ບໍ່ ຈັກໜ້ອຍແດ່? ບົດເລ່ນບໍ່? ຂ້ອຍຮູ້ແຕ່ວ່າຂ້ອຍຫົວບັກຄັກບັກແນ່ລະ ກັບນົມເຈົ້າໃຫຍ່ໆນະ. ເຈົ້າກໍຊິ ມັນເປັນບົດເລ່ນບົດຫຍັງນີ້ ມັນແບບວ່າເອົາເປັນບົດນຳຕາມນິທານ ຈັ່ງເລ່ນໄດ້ ຕາມນິທານ ຕາມເລ່ນໜ້າເວທີ. ໂດຍ ເໝືອນກັບວ່າສິນສະແດງມັນຊິອອກມາເອງ. ໂດຍ ມັນຊິອອກມາຕາມເລື່ອງຕາມອັນນີ້ເອງມັນ. ສະແດງວ່າຕອນນີ້ຄືຊິແຊມເປິດອີ່ຫຍັງກະໄດ້ບໍ່ ຈັກໜ້ອຍໄດ້ບໍ່? ກະສາມາດ ທີ່ບົດທີ່ແບບ ແບບ ເຮັດຈັ່ງໃດເຂົາຈື່ເຈົ້າໂລດຫັ້ນນະ ເຂົາຮູ້ໂລດວ່າເປັນເຈົ້າຫັ້ນນະ. ມັນກໍຕ້ອງເປັນແບບວ່າອອກມາລຳກ່ອນຊີ້ຕິ. ໂດຍ ສະແດງວ່າຕອນນີ້ສິນສະແດງບໍ່ທັນໄດ້ມາແມ່ນບໍ່? ບໍ່ທັນໄດ້ມາ ຕອນນີ້ບໍ່ທັນໄດ້ຖືກນ້ຳຫອມເພິ່ນ ບໍ່ທັນໄດ້ຖືກນ້ຳອໍ. ໂອ້ ບໍ່ທັນໄດ້ຖືກອໍ ບໍ່ທັນໄດ້ຖືກອໍອາຈານ. ຂ້ອຍເຊີຢູ່ ເພາະວ່າຈົນຂ້ອຍຈື່ເຈົ້າບໍ່ໄດ້. ຂ້ອຍເຊີຢູ່ ເພາະວ່າຫຍັງ? ຂຶ້ນເທິງເວທີເຈົ້າບໍ່ໄດ້ເປັນຜູ້ແບບນີ້ໄງ. ບໍ່ ບໍ່ໄດ້ເປັນແບບນີ້. ອັນນີ້ລະເຂົາຈະເອີ້ນວ່າມີອໍຍໍຄູ່ເນາະ. ໂດຍ ໂດຍ ຕ້ອງມີອໍຍໍຄູ່ ຖືອໍແລ້ວກໍຊິໄປຕາມອັນນັ້ນເນາະ. ມັນກໍຊິໄປຕາມອາລົມ ມັນກໍຊິອອກມາເອງ. ຄຳເວົ້າຄຳຈາ ຂ້ອຍເຊີວ່າຊິອອກໄປເອງ ມາເອງ ອອກມາເອງ ໂດຍທີ່ເຮົາບໍ່ຮູ້ເລີຍ. ດຽວຂ້ອຍຊິມາຖ່າຍເອົາເຈົ້າອີກເນາະ ມື້ແລງເນາະ. ມື້ແລງເດີຈ້າເດີ ມື້ແລງເດີຈ້າເດີ. ຕອນແຕ່ງ ເຈົ້າຄວັກເອົາຂ້ອຍເດີ ຂ້ອຍຈື່ເຈົ້າ. ໂດຍ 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 ເອົາຕອນແຕ່ງໂຕແລ້ວເນາະ. ໂອເຄ ດຽວຂ້ອຍຊິມາອີກ. ເຈົ້າ ເອົາຕອນແຕ່ງໂຕແລ້ວ ຕອນເຈົ້າໄຫວ້ອໍຍໍຄູ່ໃຫ້ລຽບຮ້ອຍເລີຍ. ໂດຍ ແລ້ວຊິໃຫ້ເບິ່ງ. ຂ້ອຍຊິບໍ່ໄດ້ເສີບແພມເພີດມາບໍ່ເນາະ. ຂ້ອຍກໍມີອໍຄືກັນ. ຕອນຍົກອໍຍໍຄູ່ແລ້ວ ອໍແອ ອໍແອບໍ? ຍົກອໍຍໍຄູ່ແລ້ວຈັ່ງຊິເຮັດໃຫ້ເບິ່ງ. ອັນນີ້ຂ້ອຍເຊີຢູ່ ເພາະວ່າຂ້ອຍກໍເຄີຍໄປນຳໝໍລຳແບບນີ້ລະ. ໂດຍ ໂດຍ ລາງເທື່ອຂ້ອຍບໍ່ໄດ້ຈື່ໄດ້ເພງນະ ພໍແຕ່ໄຫວ້ອໍຍໍຄູ່ໄປແລ້ວ ຂ້ອຍຮ້ອງໄປນັ້ນ ຈັກມັນຈົບຍາມໃດ ມັນຈົບເອງ. ຂ້ອຍກໍຖາມວ່າຮ້ອງຖືກບໍ່ຖືກ ແຕ່ວ່າເຮົານະບໍ່ໄດ້ ບາງເທື່ອກໍບໍ່ຮູ້ຈັ່ງຊີ້ນະ. ຂ້ອຍຢ້ານຂ້ອຍໄດ້ໄປເປັນໂຕໂກງຫັ້ນນະ. ບໍ່ ຂ້ອຍຢ້ານຍາຍສວຍລາວມີໝູ່ຄູ່ແຂ່ງຫັ້ນນະ. ໂດຍ ໂດຍ ເພາະວ່າເປັນນາງເອກ ແລ້ວເພາະເປັນໂຕໂກງ ເພາະໄປເປັນໂຕສະແດງຕະຫຼົກນຳຫັ້ນນະ. ໃນໜ້າຈໍກໍຊິແມ່ນແຫຼະ ຕະຫຼົກຜູ້ຍິງ. ເຮົາໄປບ້ານອັນນັ້ນເດ້ ລາວເປັນຕະຫຼົກອັນເຮັດນົມໃຫຍ່ໆຫັ້ນເດ້. ໂດຍ ຂ້ອຍຍັງມີຄລິບລາວຢູ່ ດຽວຂ້ອຍຊິແປະໄວ້ໃຫ້ເບິ່ງໜ້ອຍໆ ແລ້ວກໍຊິມາຖ່າຍອີກຍາມມື້ແລງ. ໂດຍ ຍາມມື້ແລງເດີ. ມື້ແລງພໍ້ກັນເນາະ. ມື້ແລງພໍ້ກັນ. ເຈົ້າ ເຈົ້າ ຂອບໃຈເດີເຈົ້າ. ຂອບໃຈຫຼາຍໆ ເຈົ້າ. ໄປທຸກຄົນ ໂອ້ຍ ໂຕຈິງກັບຢູ່ໃນຄົນລະຢ່າງອີ່ຫຼີ. ດຽວມື້ແລງມາເກັບບັນຍາກາດໃຫ້ເບິ່ງໝູ່ເຈົ້າ. ບໍ່ ເຈົ້າເຮັດຄືເນາະ. ສະບາຍດີ ຜູ້ຂ້າວຽງໄຊ ພະອິນໃຕ້ເດີ. ໂດຍ ສະບາຍດີ ມື້ນີ້ແຕ່ເຮົາຢູ່ທີ່ສຳນັກງານ ຕອນນີ້ຢູ່ທີ່ອັນວົງຄະນະໝໍລຳລາຊະວົງບັນເທີງສິນເນາະ. ເຮົາຢູ່ກັບຄູສອນໝໍລຳ ນັ້ນກໍຄືອາຈານວຽງໄຊ. ສະບາຍດີເດີອາຈານ. ເຈົ້າ ເຈົ້າ ສະບາຍດີເນາະ. ໂດຍ ອັນທີ່ໄປທີ່ມານີ້ ອາຈານນີ້ເປັນໝໍລຳມາໄດ້ຈັກປີແລ້ວ? ໃນແວດວົງລຳເລື່ອງຕໍ່ກອນເນາະ ໃນສາຍບັນເທີງນີ້ກໍຊິຕົກຢູ່ປະມານ 35 ເນາະ 35 ປີ. 35 ປີ. ເຈົ້າ. ຖ້າຊິທຽບເປັນໄທກໍໜ້າຈະອັນນ່າ ພໍ່ວີລະພົງເນາະ. ໜ້າຈະພໍ່ວີລະພົງ ປະມານນັ້ນແຫຼະ ໜ້າຈະພໍ່ວີລະພົງ. ບັດນີ້ນັ້ນ ສ່ວນຫຼາຍນະ ລຳທີ່ເຮົາລຳນະ ໃຊ້ລຳທຳນອງເຂົາເລີຍ. ອໍ ເປັນ ໝູ່ເຮົາລຳເປັນທຳນອງອຸບົນເນາະ ອຸບົນກາງເນາະ. ອຸບົນເປັນຫຼັກແມ່ນບໍ່? ແມ່ນ. ບັດນີ້ນັກສະແດງນີ້ ແຕ່ລະວົງກໍມີຄືກັນແມ່ນບໍ່? ໃຊ້ນັກສະແດງຕ່າງກັນແມ່ນບໍ່? ສຳລັບນັກສະແດງຂອງແຕ່ລະວົງເພິ່ນກະແລ້ວແຕ່ ບາງວົງກະຊິບໍ່ຄືກັນເນາະ ແຕ່ວ່າສຳລັບວົງເຮົາຈະບໍ່ມີລຳຫຍັງສະປົນເນາະ. ຖ້າວ່າເປັນລຳໃນເລື່ອງຈະເປັນອຸບົນທຸກໆຄົນ ເທິງຍິງເທິງຊາຍ ໂດຍ ບໍ່ມີຫຍັງສັບ ບໍ່ມີຫຍັງແກບເນາະ. ໂດຍ ເປັນອຸບົນກາງເນາະ. ບາດນີ້ແຕ່ເກົ່ານະ ຄືວ່າເຈົ້າເຄີຍຕັ້ງວົງໝໍລຳບໍ່? ໂອ້ ເຈົ້າ ແມ່ນແລ້ວ ແຕ່ກ່ອນເນາະ ຜູ້ຂ້າເຄີຍຕັ້ງໝໍລຳ ຊ່ວງໂຄວິດ ຫຼັງໆໂຄວິດ ວຽງໄຊເນາະ ຄະນະເພັດວຽງໄຊ ກໍຖືວ່າໄດ້ປະມານ 10 ກວ່າປີ ກະໃນຍຸກກ່ອນກະຖືວ່າ ບໍ່ວ່າເຮົາມ່ວນບໍ່ມ່ວນດອກເນາະ ແຕ່ວ່າໃນ 3 ປີທີ່ເຫັນ ກະເພິ່ນກະ 3 ປີທີ່ເຫັນ ຖືວ່າການງານເພັດວຽງໄຊເຮົານັ້ນ ບໍ່ມີໃຜນຳທັນເນາະ ໝໍລຳໃນເຂດວ່າເປັນໝໍລຳວ່າຊັ້ນ. ໂດຍ ດຽວນີ້ໄດ້ເປັນແນວເລີ ວົງເຈົ້າຂອງ? ເຈົ້າ ດຽວນີ້ກະໄດ້ຍົກເລີກ ຍົກເລີກມາເປັນວົງເຈົ້າຂອງ. ເອົາງ່າຍໆ ຍັງມີແມ່ນວ່າເຊີງວ່າຍົກເລີກເນາະ. ແມ່ນ ເອີ້ນວ່າພັກໄວ້ກ່ອນເນາະ. ແມ່ນ ຕອນຜູ້ຂ້າເຊົາວົງກະບໍ່ແມ່ນວ່າຟອມໝໍລຳຂອງເຮົາຊິລົດໜ້ອຍເນາະ ໂດຍ ແຕ່ວ່າມັນໄປບໍ່ລອດຍ້ອນພະລັງ ໂດຍ ໂຄວິດມັນມາແຮງຫຼາຍ ເຮົາຕ້ານທານບໍ່ໄດ້ ເຮົາກໍເລີຍຢຸດໄປເນາະ. ແລ້ວຄິດວ່າຊິບໍ່ມີໂອກາດສ້າງຕໍ່ໄປອີກເນາະ ເພາະວ່າປິດໃຫ້ເປັນຕຳນານ ຍາມມັນບໍ່ໂຊກໂຊນເນາະ. ແມ່ນ ເຮົາລົງແບບງາມໆ ວ່ານັ້ນຊະໄປ. ເຈົ້າ ຖ້າສົມມຸດຄົນເມົາເຫຼົ້າກໍມີໄດ້ລົ້ມລົງບາດດຽວ ແມ່ນ ຄ້ອຍນັ່ງລົງຊິກ່ອນຈັກໜ້ອຍ. ນີ້ເຮົາລົງຍ້ອນພາວະຍາດທົ່ວໂລກເນາະ. ໂດຍ ເຮົາຕັດສິນໃຈລາເນາະ ແຕ່ວ່າບໍ່ລາວົງການເນາະ. ໂດຍ ບັດນີ້ໝໍລຳເຮົານີ້ຫຼິ້ນຈັກໂມງ? ໝໍລຳເຮົານີ້ຈະເລີ່ມແຕ່ 8 ໂມງເນາະ 8 ໂມງຈົນຮອດ 6 ໂມງ. ເຈົ້າ. ຄອນເສີດຈັກຊົ່ວໂມງ? ຄອນເສີດນີ້ຊິປະມານບໍ່ດົນເນາະວົງນີ້ ແຕ່ວ່າ 9 ໂມງປາຍ ຫຼືວ່າ 10 ໂມງນີ້ກໍໄດ້ຫຼິ້ນເລື່ອງແລ້ວເນາະ. ບັດນີ້ເຕີຍລາເດ? ເຕີຍລາກະເລື່ອງຈົບພຽງໃດເຮົາຍ່ອງສ່ຳນັ້ນເນາະ ບາງຄັ້ງກໍຈົນແດດຮ້ອນເນາະ. ໂດຍ ສະຄຣິບເຕີຍລານີ້ປະມານຈັກເພງອາຈານ? ແລ້ວແຕ່ການແຕ່ງງານ ເຮົາມີງານດ່ວນບໍ່ຫັ້ນນະ ເຮົາມີງານຕໍ່ບໍ່ ຫຼືວ່າເຮົາຊິໄດ້ພັກມື້ຫັ້ນນະ ກໍຊິໄດ້ເບິ້ນໄປຫຼາຍແດ່ເນາະ ຕາມຄຳຂໍ. ໂດຍ ຖ້າວ່າເຮົາມີງານຕໍ່ໄປ ເຮົາກໍຟ້າວເກັບເວທີ ຟ້າວໄປໝ່ອງອື່ນເນາະ ກໍຊິໜ້ອຍແດ່ນະ. ໂດຍ ຕາມສະຖານະການ. ຊິຖາມທີ່ໄປທີ່ມາເນາະ ອາຈານນີ້ເປັນຄົນບ້ານເລີເມືອງເລີ ຄືເວົ້າຟັງໄປຟັງມາຄືຄົນໄປທາງຈຳປາສັກ ທາງສາລະວັນ ໄປທາງນັ້ນນະ. ເຈົ້າ ເຈົ້າ ຜູ້ຂ້າເນາະ ກະຊິເປັນພຸ້ນລະ ຄົນທາງເມືອງໂຂງເນາະ. ຄົນເມືອງໂຂງ ບ້ານລົບປະລີ ໂພນທັນເນາະ. ອໍ ແລ້ວກະມາໃຫຍ່ຢູ່ບ້ານຫ້ວຍໄຜ່ ເມືອງສຸຂຸມາ ເນາະ. ເອົ້າ ຢູ່ສຸຂຸມານີ້. ແມ່ນ. ໂອ້ຍ ອັນນັ້ນດິນແດນແຫ່ງໝໍລຳສີພັນດອນເນາະ ບ່ອນເພິ່ນຢູ່ເນາະ ແຕ່ວ່າສ່ວນຫຼາຍເດ ອັນທາງພາກພື້ນຂອງພີ່ນ້ອງທາງໃຕ້ເຮົາກໍຊິເປັນໝໍລຳເລິງຕໍກອງ. ເຈົ້າ. ສະຖິຕິເມືອງສຸຂຸມາເຮົານີ້ ໝໍລຳນີ້ຈັກຄະນະແລ້ວດຽວນີ້? ໂອ້ຍ ມັນກະເປັນ 10 ກວ່າຄະນະເນາະຕອນນີ້. ປອດ ເມືອງໃຫຍ່ບໍ່ຈ໊ະ? ບໍ່ ບໍ່ໃຫຍ່ ບໍ່ໃຫຍ່ບໍ່ນ້ອຍ. ຕອນນັ້ນນະ ຕອນປີ 2018-19 ນະ ຍັງຢູ່ເກົ້າຄະນະຕອນນັ້ນເນາະ. ແມ່ນ. ຈາກມື້ນັ້ນມາຮອດມື້ນີ້ 10 ປາຍຄະນະ. ແມ່ນ. ສະເພາະ ເອົາງ່າຍໆວ່າ ຖ້າຢູ່ປະເທດໄທກໍຄື ຢູ່ຈັງຫວັດກາລະສິນ ກໍຄືສົມມຸດວ່າອຳເພີຫ້ວຍເຜິ້ງນີ້ນະ ສະເພາະອຳເພີດຽວນີ້ 10 ປາຍຄະນະ. ປາດ ໂຫດບໍ່? ໂຫດອີ່ຫຼີ. ບັດນີ້ອັນຢູ່ເມືອງໂຂງຈັກຄະນະ? ເມືອງໂຂງນີ້ມີສອງຄະນະເນາະ ຊິເປັນໝໍລຳເຮົາຕັ້ງໃໝ່ປີນີ້ ລາຊະວົງເນາະ ລາຊະວົງບັນເທີງສິນ. ລາຊະວົງບັນເທີງສິນ. ແມ່ນ ກຳລັງຕັ້ງປີນີ້ ແລ້ວກະກັບໝໍລຳ ໂດຍ ຂອງຫົວໜ້າໃຫຍ່ເນາະ ກະເພັດມີໄຊ ເນາະ. ເພັດມີໄຊ. ເຈົ້າ ເປັນຂອງຫົວໜ້າສົມລິດເນາະ ເພິ່ນເປັນຜູ້ບໍລິຫານ. ສົມລິດ ມີໄຊ. ແມ່ນ. ອັນນີ້ຂໍແຊກຖາມວ່າ ກ່ອນທີ່ໄປທີ່ມາ ທີ່ໄດ້ມາຢູ່ນີ້ຫັ້ນນະ ຈະເຮັດຈັ່ງໃດຈັ່ງໄດ້ໄປ ຈັ່ງໄດ້ມາ ແລ້ວກະເຮັດອີ່ຫຍັງໃນວົງນີ້ແມ່ນຈະ? ເນາະ ກ່ອນນັ້ນກະຄິດວ່າຊິໄດ້ຢຸດພັກເນາະ ເພາະວ່າມັນກະເວລາຊົ່ວໂມງບິນມາກະດົນເຕີບເນາະ ກະເມື່ອຍລ້າ ກະໄດ້ຍິນແບບວ່າ ວ່າຊິພັກ ແບບວ່າຜູ້ໃດເອົາໄປຈັ່ງຊີ້ນະ ກະຊິໄດ້ໄປ ແຕ່ວ່າເມື່ອຍກະຢູ່ຫັ້ນນະ. ຄືໄດ້ຍິນວ່າທາງຫົວໜ້າໃຫຍ່ເພິ່ນ ທີມງານລາຊະວົງຫັ້ນນະ ເພິ່ນກະເລີຍໄປຫາວ່າ ເຮົາພໍຊິຈັດສັນ ຊິເປັນເລື່ອງເປັນກອນ ເປັນໝໍລຳທີ່ວ່າບໍ່ເປັນ ເຮົາເຮັດໃຫ້ເປັນໄດ້ນະ ກະເລີຍ ມັນກະມີຂໍ້ສະເໜີດີໆເຕີບເນາະ ກະເລີຍເອົາລອງເມື່ອຍອີກຄັ້ງເນາະ. ໂດຍ. ເຈົ້າ. ເປັນຄູສອນໄປນຳ. ແຕ່ລາວສະເໜີ ພີ່ເລີເຮົາຊິມີເວົ້າເນາະ ເພາະວ່າມັນເປັນອັນເລື່ອງສ່ວນໂຕ. ແມ່ນ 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 ແມ່ນບໍ່ອາຈານ? ແຕ່ມື້ນີ້ໄດ້ລຳບໍ່ຈະ? ມື້ນີ້ໄດ້ລຳເນາະ ເບິ່ງກັນເນາະ. ບັດນີ້ໜ້າທີ່ເຈົ້ານະເຮັດພີ່ເລີແນ່ ໜ້າທີ່ເຈົ້າ. ໜ້າທີ່ນີ້ເນາະ ຄື ເປັນຜູ້ດຳເນີນງານທັງເບິດຢູ່ໃນເລື່ອງ ຢູ່ໃນເວທີ ໃນຊ່ວງສະແດງເນາະ. ແຕ່ວ່າການສະແດງເນາະ ໂດຍ ການສະແດງເກກະຊິເປັນລັບບົດພໍ່ເນາະ ແຕ່ວ່າພໍ່ໜັກເນາະ ພໍ່ໜັກເຕີບ ເພາະວ່າຍັງມີຄົນສົນໃຈຢາກໃຫ້ເຮົາຫຼິ້ນໄປເພິ່ນດົນໆຫັ້ນນະ. ຈ້າ. ໂດຍ ອາຍຸເຈົ້າເທົ່າໃດດຽວນີ້ນະ? ອາຍຸ ໂດຍ 50 ກວ່າ. 50 ກວ່າແລ້ວບໍ່? 50 ກວ່າໜ້ອຍໜຶ່ງ. ລາວມາ 36 ແຕ່ວ່າອາຍຸ 26 ປີ. ໂດຍ ສະແດງວ່າເຈົ້າເປັນໝໍລຳຕັ້ງແຕ່ຈັກປີ? 17 18. ແຕ່ວ່າຍັງໜຸ່ມໆຢູ່ເນາະ. ຂອບໃຈ ຂອບໃຈ. ມີເຊື້ອສາຍພີ່ນ້ອງເຮົາເປັນໝໍລຳບໍ່? ແຕ່ກ່ອນມານີ້ບໍ່ມີເນາະ ບໍ່ມີຈັກເມັດເລີຍ. ໂອ້ ບໍ່ມີ ມີຫຼອດຜູ້ດຽວດອກ ເພາະວ່າເຊື້ອສາຍອ້າຍນ້ອງກະ ພໍ່ແມ່ອ້າຍນ້ອງກະມີຫ້າຄົນ ແຕ່ເປັນຜູ້ຊາຍຜູ້ດຽວກະມາເປັນຈັ່ງຊີ້ຊ້ຳ. ໂອ້ ເນາະ ຄັກອີ່ຫຼີ. ອັນ ບາດທີນີ້ໜູຊິຂໍເຮີລຳເຮີຟັງຈັກໜ້ອຍໜຶ່ງ ແລ້ວກະເຮີຝາກຜົນງານ ແລ້ວກະເບີຕິດຕໍ່ເລີຍເນາະ. ເອົາຈັກໜ້ອຍເນາະ. ຈັກໜ້ອຍ ຖະໜັດບົດໃດເອົາເລີຍ. ເອົາໄມຂຶ້ນຈັກໜ້ອຍກະໄດ້ຈ້າ. ເອີ ໂອເຄ. ໂອ້ຍ ຟ້າເອີຍ ຟ້າຮ້ອງຄວມ ຄວາມຫົວໜ້າອ້າຍຄິດຫຳນໍລະນາງ ແລ້ວບັດນີ້ນາງນາງຄິດຮອດສາວຟັງລຳ ຂາປະຈຳນໍແຕ່ກ່ອນກີ້ ໂອ້ຍ ດຽວນີ້ໄປຢູ່ໃສນໍລະນາງ ໂອ້ຍ ອໍ ໂອ້ຍ ນາງ. ໂອ້ ເຈົ້າ ເອົາສ່ຳນີ້ເນາະ. ເຈົ້າ ຂອບໃຈຫຼາຍໆເດີ. ບັດນີ້ນະ ຢາກໃຫ້ຝາກຊ່ອງທາງຕິດຕໍ່ ສົມມຸດວ່າມີ FC ຝັ່ງໄທຝັ່ງລາວນີ້ ຢາກໄດ້ວົງໝໍລຳເຮົານີ້ໄປຫຼິ້ນຢູ່ໄທກໍໄດ້ບໍ່? ໄດ້ ໄດ້ ໄດ້ເນາະ ແລ້ວແຕ່ພີ່ນ້ອງສົນໃຈເນາະ. ໂດຍ ຂໍຊ່ອງທາງຕິດຕໍ່. ໂອ້ ຊ່ອງທາງຕິດຕໍ່ນີ້ແມ່ນເພຈລາຊະວົງເນາະ ລາຊະວົງບັນເທີງສິນ. ໂດຍ ຫຼືວ່າເພຈວົງດົນຕີໜຸ່ມລາຊະວົງເນາະ ຖືວ່າໄດ້ເບິດ ເພາະວ່າເປັນເຈົ້າດຽວເນາະ. ໂດຍ ຕິດຕໍ່ທາງໃດກໍໄດ້ ຕ້ອງການທັງລຳເລື່ອງທັງດົນຕີໄດ້ເບິດເນາະ. ຈ້າ. ເຈົ້າ. ມີເບີໂທບໍ່? ເບີໂທນີ້ປະຈຳຜູ້ຂ້າກໍໄດ້ເນາະ. ຈ້າ. ໂດຍ 55361468 55361468 ເຈົ້າ. 55361468 ເນາະ. ເຈົ້າ. ກະມື້ນີ້ກະຂອບອົກຂອບໃຈທາງອາຈານວຽງໄຊຫຼາຍໆ ທີ່ມາໃຫ້ຂໍ້ມູນ ແລ້ວກະໄດ້ຮູ້ຈັກຊີວິດເພິ່ນທີ່ເປັນໝໍລຳນີ້ມາຍືດເຍື້ອຍາວນານເນາະ. ເດີໆ ກະຂອບອົກຂອບໃຈຫຼາຍໆ. ຂໍໃຫ້ອາຈານຈົ່ງມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບກໍມີໃຫ້ໄດ້ ຄວາມໄຂ້ກໍມີໃຫ້ມີ. ເຈົ້າ. ນອນຫຼັບເຮົາຈະໄດ້ເງິນໝື່ນ ນອນຕື່ນເຮົາຈະໄດ້ເງິນລ້ານ ຍ່າງກາງບ້ານເຮົາໄດ້ເກັບເງິນແສນເດີອາຈານເດີ. ເຈົ້າ. ສຳລັບນ້ອງໆເນາະ ຕາກ້ອງ ຫຼືວ່າທັງຜູ້ມາສຳພາດກະເຊັ່ນກັນເນາະ ໃຫ້ຢູ່ດີມີແຮງ. ໂດຍ. ປັງໆ ເງິນຄຳລ່ຳລວຍ ສຸຂະພາບພ້ອມ. ໂດຍ. ເຈົ້າ ຂອບໃຈຫຼາຍໆ. ຂອບໃຈ. ເອົາ ສະບາຍດີ. ເອົາ ທຸກຄົນ ອັນນີ້ຄືເປັນໝໍລຳເລີງທີ່ຢູ່ຝັ່ງ ສປປ ລາວເຮົາເນາະ ຊຶ່ງເຄີຍຖ່າຍໄປ ຈຳບໍ່ໄດ້ແລ້ວ ມັນໂດນແຮງເນາະທຸກຄົນ ຕັ້ງແຕ່ປີທີ່ແລ້ວທີ່ສາວຜູ້ໄທເຂົ້າມາເນາະ ແລ້ວກະສ່ວນມາກເພິ່ນຊິຢູ່ທາງພາກໃຕ້ຂອງລາວເຮົາເນາະທຸກຄົນ ແລ້ວກະເປັນວົງທີ່ໃຫຍ່ ເພິ່ນບອກວ່າເປັນວົງທີ່ໃຫຍ່ ແຕ່ວ່າເພິ່ນອອກມາເຮັດເປັນລຳເລີງ ກະຕາມເຮົາສຳພາດມາເລີຍເນາະທຸກຄົນ. ບັດນີ້ມື້ແລງສາວຜູ້ໄທກະຊິພາມາເກັບບັນຍາກາດວ່າ ລະຫວ່າງຢູ່ໄທກັບຢູ່ລາວນີ້ແຕກຕ່າງກັນແບບໃດປະມານໃດເນາະ. ຂອງເພິ່ນນີ້ໃຊ້ນັກສະແດງບໍ່ໄດ້ມາກມາຍ ແຕ່ວົງນີ້ກະຫຼາຍຢູ່ເດ້ 30 40 ຕາມທີ່ສາວຜູ້ໄທເວົ້າເນາະທຸກຄົນ. ແລ້ວກະສາວຜູ້ໄທຊິພາຍ່າງເບິ່ງ ຖ້າຢູ່ນີ້ເດີ ສາວຜູ້ໄທຊິພາຍ່າງເບິ່ງເວທີເນາະ ຄ່າວໆ ຕອນນີ້ເພິ່ນກະຍັງເຮັດເວທົງເວທີຢູ່ເນາະທຸກຄົນ. ແລ້ວກະຜູ້ໃດທີ່ຢູ່ໃກ້ຢູ່ໄກກະມາເບິ່ງໄດ້ເນາະທຸກຄົນ. ຕອນນີ້ຂ້າງຫຼັງເຮົາກໍຈະເປັນວົງດົນຕີທີ່ ນີ້ແມ່ນທຸກຄົນ ຂາຍເຫຼົ້າຂາຍເບຍເນາະ ບ້ານເຮົາກໍຊິເອີ້ນວົງແບບຮ້ານເບຍ ເພິ່ນເອົາດົນຕີມາລົງ ແລ້ວກໍເຮົາຊື້ເບຍນຳເພິ່ນຫັ້ນນະ. ອັນນີ້ຄືເວທີ ດຽວເຮົາຊິກັບກ້ອງໃຫ້ເບິ່ງທຸກຄົນ. ນີ້ ອັນນີ້ຄືບໍ່ຮູ້ວ່າກວ້າງໃຫຍ່ສ່ຳໃດເນາະທຸກຄົນ ແຕ່ວ່າຕອນນີ້ກຳລັງເຮັດຫັ້ນນະ. ນີ້ ເນາະທຸກຄົນ ເອົາເປັນວ່າຄລິບນີ້ສາວຜູ້ໄທກໍຊິພໍໄວ້ສ່ຳນີ້ກ່ອນເນາະ. ດຽວສາວຜູ້ໄທຊິໄປຖ່າຍຮູບ ແລ້ວກະເວົ້ານຳເພິ່ນຂ້າງໃນກ່ອນເນາະທຸກຄົນ. ກະຊິພາມາເກັບອີກເທື່ອໜຶ່ງເນາະທຸກຄົນ. ຂ້ອຍກໍຕື່ນເຕັ້ນຄືກັນ ຮູ້ສຶກວ່າ ຕັ້ງແຕ່ຂ້ອຍມາຢູ່ສະຫວັນນະເຂດນີ້ ເທື່ອແລກນີ້ທີ່ມີໝໍລຳເລີງມາກະໂຕສະຫວັນນະເຂດເນາະ. ທຸກຄົນຢ່າລືມເດີ ງານພະທາດອີງຫ້າງເນາະທຸກຄົນ ວັນທີ 30 ນີ້ແຫຼະ ດຽວນີ້ແຫຼະ ມື້ນີ້ແຫຼະ ຖ່າຍມື້ນີ້ແລ້ວກໍລົງມື້ນີ້ເນາະທຸກຄົນ. ຄລິບນີ້ພໍໄວ້ສ່ຳນີ້ ຄລິບໜ້າເຈີກັນໃໝ່ເດີທຸກຄົນ ບາຍບາຍ.